ສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກຫາຍໄປ 8-9 ມື້ ນາຍພານກໍໂດນບໍ່ໄດ້ອັບລົງຄລິບຊ່ວງນີ້ພີ່ນ້ອງ ເນື່ອງຈາກກົນມັນຍັງບໍ່ທັນໄດ້ແລ້ວ ເຮັດວຽກບ້ານກ່ອນ ຫາເງິນແຕ່ຊາວບ້ານ ເຂົ້າປ່າເຂົ້າດົງບໍ່ມີນ້ຳມັນແລ້ວ ນ້ຳມັນມັນແພງ ລິດໜຶ່ງຕົກຢູ່ 50 60 ເຂົ້າປ່າບໍ່ໄດ້ພີ່ນ້ອງເອີຍ. ໄປນະໄປໄດ້ ແຕ່ວ່າບໍ່ມີນ້ຳມັນ ແລ້ວກໍສອງມາໃຊ້ຈ່າຍມັນຫຼາຍ ໄປຫາກິນເອົາບໍ່ຄຸ້ມຄ່າເລີຍ. ຫາເງິນຊ່ວງນີ້ພີ່ນ້ອງເອີຍ ເພື່ອຊິໄດ້ແຕ່ລະກີບແຕ່ລະບາດ. ຈັ່ງໃດກໍຝາກຄວາມຄິດຮອດພໍ່ແມ່ພີ່ນ້ອງນັ້ນແຫຼະ ໃຜໄດ້ເງິນໄດ້ຄຳກໍປະຢັດໃຊ້ຈ່າຍແດ່ ໄດ້ຫຼາຍກໍຝາກໃຫ້ນາຍພານເດືອນແດ່ພີ່ນ້ອງເອີຍ. ກໍບໍ່ຫຼາຍຈະຫາ ຊິອອກໄຮ່ອອກສວນກ່ອນ ເກັບພາບຊ່ວງນີ້ກົນມັນໃຫ້ມັນແລ້ວກ່ອນ ຂາຍມັນແລ້ວກໍພໍໄດ້ 10-20 ລ້ານຫັ້ນນະ ຢາກໄດ້ເຄື່ອງຫຼິ້ນຄືກັນພີ່ນ້ອງເອີຍ ເພາະວ່າເງິນນະບໍ່ພໍ ນາຍພານເດືອນວ່າຢາກໄດ້ໂທລະສັບໜ່ວຍໃໝ່ແດ່ ແລ້ວກໍຢາກໄດ້ເຄື່ອງຫຼິ້ນແດ່ ເຄື່ອງຫຼິ້ນກໍຕົກຢູ່ 10 ປາຍລ້ານ ຊິເອົາລຸ້ນງາມໆເລີຍ. ຈັ່ງໃດກໍຢ່າຟ້າວເບື່ອ ຢ່າຟ້າວຊັງພີ່ນ້ອງເອີຍ ຊ່ວງນີ້ພັກຜ່ອນກ່ອນ ແລ້ວກໍສາມມາອາກາດມັນຮ້ອນ ອາກາດປັ່ນປ່ວນ ບາງມື້ນະລົມ ບາງມື້ນະອາກາດນິ່ງ ອາກາດຮ້ອນ ເຂົ້າປ່າມັນເລີ່ມຍາກແລ້ວ ບໍ່ຄືຊ່ວງລະດູໜາວ ແລ້ວກໍຊ່ວງລະດູຝົນ ຫາຢູ່ຫາກິນ ອາກາດມັນເຢັນ. ແຕ່ວ່າບ້ານເຮົານີ້ຍາມໜາວກໍໄປ ເປັນໄປບໍ່ໄດ້ອີກທຸກຄົນ ຂີ່ເຮືອຢ້ານບໍ່ປອດໄພ. ສະບາຍດີຜູ້ສາວຄົນງາມ. ສະບາຍດີ. ຄຽດແລ້ວ ທາງນີ້ຄຽດແລ້ວ. ວານນີ້ອອກໄຮ່ບໍ່ແມ່ພິມ? ບໍ່. ຊ່ວງນີ້ແມ່ພິມກໍອອກໄຮ່ອອກສວນ ໄປຂູດຢາງໂບງແດ່. ແມ່ພິມເພິ່ນໄດ້ຫຼາຍໄດ້ເງິນ ປັນໃຫ້ໃຊ້ດີກວ່າ. ໃຊ້ເງິນ ໝົດແລ້ວ ໃຊ້ເງິນ. ຮະ? ໝົດແລ້ວ. ຂໍໄດ້ເງິນຢູ່ນີ້ບໍ່ ໄວ້ເງິນນະ ຢູ່ໃສ? ຮະ? ເບິ່ງຖົງ ບໍ່ມີ. ຂໍຄ່າເອັມຮ້ອຍເນາະ ເຄມີ. ໄປ ບັດນີ້ເດີນທາງ ຂີ່ວີໂກ້ຄໍຍາວພີ່ນ້ອງເອີຍ. ໝົດເດືອນນີ້ຂີ່ວີໂກ້ຕະຫຼອດ ວີໂກ້ຄໍຍາວ ອອກໄຮ່ອອກສວນ. ຂີ່ວີໂກ້ນີ້ສະດວກກວ່າ. ເອີ ສະດວກ. ທາງຍາກກໍໄປໄດ້ ທາງຍາກກໍໄປໄດ້. ລົດໄຖບໍ່ຄືລົດຈັກພີ່ນ້ອງ ລົດໄຖນີ້ປະຢັດຫຼາຍອີ່ຫຼີນ້ຳມັນ ແຕ່ວ່າລິດໜຶ່ງນີ້ຢູ່ບ້ານນີ້ 40 50 ນີ້ແຫຼະລິດໜຶ່ງ ມັນແພງ. ລົດໄຖປະຢັດນ້ຳມັນ ກິນນ້ຳມັນກະສວນ. ລົດຈັກເອຊັງ. ມາຮອດສວນມັນຕົ້ນພີ່ນ້ອງເອີຍ ໄປເບິ່ງມັນງົວກິນແລ້ວພີ່ນ້ອງເອີຍ ຍັງບໍ່ທັນໄດ້ກົນປີນີ້. ປີນີ້ນີ້ ນາຍພານເດືອນເຊື່ອພີ່ນ້ອງຝັ່ງໄທ 100% ເລີຍ. ຫຼາຍໆຄົນ ຫຼາຍພີ່ນ້ອງຄອມເມັນມາວ່າ ພານເດືອນປີນີ້ມັນຕົ້ນຂຶ້ນໄດ໋ ບັດຂຶ້ນອີ່ຫຼີພີ່ນ້ອງ. ແຕ່ວ່າເສຍດາຍກໍຄືນ້ຳມັນມັນແພງ ຄັນບໍ່ນີ້ພໍໄດ້ຢູ່ເດ້. ນີ້ ມັນງາມແດ່ກໍບໍ່ງາມແດ່ ປະມານເຮັກຕາປາຍ. ອັນນີ້ກໍຄືມັນຫົວໃຫຍ່ ເບິ່ງນະ ງົວກິນມັນເນົ່າເບິດ. ມັນຂ້ອຍກະວ່າປະມານ 10 ໂຕນ ປະມານນີ້ໄດ້ຢູ່. ມັນບໍ່ຫຼາຍພີ່ນ້ອງເອີຍ. ປີກາຍນີ້ 22 ໂຕນ ປີນີ້ນີ້ລົງ. ສັງເກດເບິ່ງທຸກໆປີ ຖ້າວ່າເຮົາໄດ້ມັນບໍ່ຫຼາຍ ມັນນີ້ມັນຂຶ້ນ. ຖ້າວ່າມັນນີ້ຫຼາຍ ມັນສອງໄຮ່ສາມໄຮ່ແຕ່ລະປີ ລາຄາມັນນີ້ຕົກຕ່ຳ ລາຄາມັນນະລົງ. ປີນີ້ຖ້າໃຜມີມັນປະມານ 2 ເຮັກຕາ 3 ເຮັກຕາ ຫຼືວ່າ 40 20 ໂຕນປະມານນີ້ ກະໄດ້ເງິນຫຼາຍພີ່ນ້ອງເອີຍ. ບາງຄົນຢູ່ບ້ານເຂົາເຈົ້າຂາຍ 30 40 ລ້ານ 80 ລ້ານ ແຕ່ລາຄາເຮືອນ. ສ່ວນເຮົານີ້ໄດ້ແຕ່ສ່ຳນີ້. ດຽວປະມານຍັງອີກອາທິດປາຍ ແລ້ວເຮົາຊິຕັດລຳມັນ ຕັດແລ້ວກໍກົນ. ຊ່ວງນີ້ຍັງຢູ່ໄຮ່ຢູ່ສວນ ຍັງບໍ່ທັນໄປໃສ. ກໍຄືທາງນີ້ພີ່ນ້ອງເອີຍ ນາຍພານຄິດວ່າໄດ້ເງິນ ຢາກປູກຢາງພາລາ ຫຼືວ່າປູກໄມ້ວິກ. ຢູ່ນີ້ເຮົາຂາຍແລ້ວ ຂາຍອອກແລ້ວ ຂາຍຢາງໂບງພີ່ນ້ອງເອີຍ. ຊ່ວງນີ້ເປັນຢາງໂບງເຕັມ. ຢາງໂບງງາມ ພຸ້ນ ຮອດພຸ້ນເລີຍດິນ ທາງນີ້ດິນສວນ. ມື້ນີ້ບໍ່ມີຫຍັງມາຝາກມາຕ້ອນ ພັກຜ່ອນພີ່ນ້ອງເອີຍ. ດຽວຮອດເຮືອນກະແກ່ມັນ ແກ່ມັນໃສ່ລົດໄຖ ເຂົາເຈົ້າຈ້າງເປັນຖ້ຽວເອົາ ໄລ່ເປັນຖ້ຽວ ພໍໄດ້ເກັບຄ່ານ້ຳໝອກນ້ຳມັນ. ຢາງໂບງຫາກະເປັນໃໝ່ ຢາງໂບງຕາຍແດ່ກະບໍ່ຕາຍແດ່ ເຮົາຊິຈູດແລ້ວກະເຮັດໃໝ່. ນີ້ ໄປເກັບເອົາໜາມໝາກຈັບ. ຄລິບນີ້ ທີແລກວ່າຊິຕັດໄມ້ພີ່ນ້ອງ ຕັດໄມ້ ຊິປູກເຂົ້າ ປູກມັນຕົ້ນນັ້ນແຫຼະ. ພໍດີຈັກມັນບໍ່ງາມຫັ້ນນະ ຈັກມັນຕາຍ ຕິດຈັກກໍບໍ່ງາມ. ນີ້ ເມື່ອຍຕິດແລ້ວພີ່ນ້ອງເອີຍ ຈັກບໍ່ງາມ ຈັກສົງໄສມັນຕາຍແລ້ວ. ທາງນີ້ກໍເມົາແລ້ວ ເມົາຮ້ອນ ອາກາດກໍຮ້ອນໆ. ວ່າຊິຕັດອອກໃໝ່ ຕັດມາແຕ່ພຸ້ນປະມານ 30 ກວ່າຕົ້ນ ປະມານນີ້ຊິຕັດ. ຕັດແລ້ວກະຊິຈູດ ຈູດເຮັດໄຮ່ ເຮັດປູກເຂົ້າປູກມັນນັ້ນແຫຼະ. ກັບບ້ານກ່ອນພີ່ນ້ອງເອີຍ ຫາກິນເຂົ້າກິນນ້ຳກ່ອນ ມາເຮືອນຈັກໜ້ອຍກະ ພໍດີມາຮອດເຮືອນຈັກໜ້ອຍ ກັບໄປແກ່ມັນອີກ ກັບບ້ານກ່ອນ. ຊິໄດ້ວ່າຊິຕັດໃໝ່ ຈັກມັນເພກ່ອນ ມື້ອື່ນຕ້ອງມາອີກເດ້ ມື້ອື່ນກັບມາຄືເກົ່າ. ເລີ ລີ່ມເປັນໃໝ່ແລ້ວພີ່ນ້ອງເອີຍ ນີ້ ເຮົາຕັດແລ້ວ ງາມໆ ປົ່ງໃໝ່ແລ້ວ ຢາງບົງ ຕັດຢາງບົງຂາຍ ຕົ້ນໝາກມ່ວງໄຂ່ ຕົ້ນໝາກມ່ວງປະມານ 10 ກວ່າຕົ້ນ. ຖ້າວ່າເຮົາຈູດນີ້ ຕາຍພີ່ນ້ອງເອີຍ ຕາຍແນ່ນອນ ຕົ້ນໝາກມ່ວງ. ທາງໄຮ່ທາງສວນ ທາງໄຮ່ທາງສວນຍັງບໍ່ແລ້ວ ວ່າຊິຕັດອອກ ຕັດຕົ້ນໄມ້ ຈັກມັນຕາຍກ່ອນ. ທາງໄຮ່ທາງສວນພີ່ນ້ອງ ຖືກເລກກໍຊິແຕ່ງອີກເທື່ອໜຶ່ງ ແມ່ພິມ ແຕ່ງເທື່ອທີສອງເນາະແມ່ພິມ. ຄົນດຸຕ້ອງແຕ່ງສອງເທື່ອໄດ໋ບ້ານເຮົາ. ບໍ່ເຄີຍ. ບໍ່ເຄີຍບໍ່? ບໍ່ເຄີຍ ມີແຕ່ເອົາຜົວໃໝ່ແຕ່ງສອງເທື່ອ. ສົມພໍດອກ ນາຍພານບໍ່ໄປໃສ ຢ້ານເມຍໄປມີຄົນອື່ນ. ຄົນສູ້ຊີວິດ ອະດີດໄມ່ສວຍຫຣອກນ້ອງ. ເອົາຟ້າດວງໜຶ່ງພີ່ນ້ອງ ນາຍພານວ່າເອົາຈັກໄປຊິຕັດໄມ້ ສຸດທ້າຍໃຊ້ງານບໍ່ໄດ້ແລ້ວຈັກ. ໃຫ້ແມ່ພິມທາງ ດຽວຈັກໜ້ອຍປ່ຽນເອົາຄັນເມື່ອຍ. ບໍ່ປ່ຽນກໍໄດ້ຕິແມ່ພິມ ປ່ຽນເອົາບໍ່? ບໍ່ປ່ຽນກໍໄດ້ເນາະ. ໄດ້. ຂອງກິນທ່ຽງພີ່ນ້ອງ ມາເດີ ໃຜຢາກເດີ ກິນເຂົ້ານຳກັນເດີ. ຊີ້ນງົວ ນ້ຳເພຍ. ພຸ້ນນະ ຊີ້ນຕິດໜັງ. ຕົວນີ້ຕັບ ຄະນ້າ 30,000 ກີບ. ຊອຍຈຸ ຊອຍຈຸ ພີ່ນ້ອງເອີຍ ຊອຍຈຸ ພີ່ນ້ອງເອີຍ ກິນເຂົ້ານຳກັນເດີ. ກົນມັນຍັງບໍ່ທັນໄດ້ແລ້ວພີ່ນ້ອງ ແກ່ມັນລຸງແດ່ ວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ບໍ່ໄດ້ໄປປ່າແລ້ວພີ່ນ້ອງເອີຍ ເຮັດວຽກໃຫ້ມັນແລ້ວກ່ອນ ເຮັດວຽກແລ້ວຈັ່ງຄ່ອຍໄດ້ໄປປ່າໄປດົງ. ຫາເງິນແຖວບ້ານກ່ອນ ພໍໄດ້ຄ່ານ້ຳມັນ ເຕີມນ້ຳມັນເຮືອ ນ້ຳມັນກໍແພງ ແພງຊ່ວງນີ້. ນ້ຳມັນແພງ ນ້ຳມັນນຳບໍ່ຫຼາຍ. ຕົວນີ້ແບບເຮົາຊອຍ ຊອຍບາງໆ ແລ້ວກະຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນແລ້ວກະລວກຈົນສຸກ ເຮັດໃຫ້ເຈົ້າພິມກິນ. ໂອ້ຍ ລົມແຮງມື້ນີ້. ຕັບຍ້ອນ ຊອຍຕັບ. ຈຸ່ມນ້ຳຮ້ອນ ກິນແບບສຸກໆ. ມີດບໍ່ຢາກເຂົ້າປານໃດ. 30,000 ກີບ. ນີ້ຈຸ່ມນ້ຳຮ້ອນພີ່ນ້ອງເອີຍ ສຸກຂະໜາດ. ສົ້ມຜັກກຸມ ແຈ່ວ ແຈ່ວຂົມ ໆ. ສະບາຍດີ ສະບາຍດີ. ບໍ່ໄດ້ໄປໂຮງຮຽນຕອນແລງ? ບໍ່. ບໍ່ໄດ້ໄປບໍ່? ໄປແຕ່ຕອນເຊົ້າ ໄປແຕ່ຕອນເຊົ້າ. ມື້ນີ້ວັນຫຍັງ? ວັນພຸດ. ເວົ້າຜິດ. ພະຫັດ ພະຫັດ. ກິນເຂົ້ານຳກັນເດີພີ່ນ້ອງເອີຍ ຂາດບໍ່ໄດ້ກໍຄືແຈ່ວຂົມໆ ກິນເຂົ້ານຳກັນ. ດຽວຈັກໜ້ອຍອອກໄຮ່ອອກສວນ ແກ່ມັນຕົ້ນ. ເອົາແມ່ພິມ ກິນເຂົ້າ. ບ່າວພິມຂີ້ຕົດ ບໍ່ໄດ້ໄປປ່າແລ້ວ. ຂ້າໄປໂຮງຮຽນ ກັນຍາກໍໄປໂຮງຮຽນ. ກິນເຂົ້ານຳກັນພີ່ນ້ອງເອີຍ ໃສ່ຈຸໃສ່ຈ້ຳ. ທຸກຄົນ ກິນເຂົ້ານຳກັນ. ໃສ່ຈຸຊີ້ນງົວ ກິນກັບສົ້ມຜັກກຸມ ແຊບພີ່ນ້ອງເອີຍ ແຊບຫຼາຍສຸດຫຼາຍ. ກິນເຂົ້ານຳກັນເດີ. ໃກ້ຊິຮອດບຸນສົງການແລ້ວ. ກິນ ກິນ ກັນຍາກິນ ກິນແລ້ວອາບນ້ຳເດີ. ຖ້າພິມ ອາບແລ້ວນ້ຳຍັງ? ອາບແລ້ວ. ມື້ໜຶ່ງຈັກເທື່ອອາບນ້ຳ? ສາມມື້ອາບນ້ຳເທື່ອໜຶ່ງ ຖ້າພິມ. ປະຢັດຄ່າໃຊ້ຈ່າຍເນາະ ຖ້າພິມ. ອາບນ້ຳຕະຫຼອດ ເປືອງສະບູ ເປືອງຢາລ້າງຫົວ. ເດືອນໜຶ່ງເທື່ອໜຶ່ງອາບນ້ຳ. ນ້ຳມັນກໍແພງ ເຄື່ອງຂອງກໍແພງ. ສົ້ມຜັກກຸມແຊບ. ອັນນີ້ໝາກແຕງ. ມາແຕ່ໄຮ່ແຕ່ສວນພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳອີ່ມ ພໍດີຊິໄປເອົາມັນ ແກ່ມັນໃສ່ລົດໄຖ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງທຸກຄົນ. ມື້ນີ້ຊິຖ່າຍໃຫ້ເລັກໆນ້ອຍໆ ຖ່າຍຄລິບສັ້ນໆ ພີ່ນ້ອງເອີຍ ເນື່ອງຈາກເຮັດວຽກຍັງບໍ່ແລ້ວ. ກໍຢ່າຟ້າວເບື່ອ ຢ່າຟ້າວຊັງ. ກໍຂໍໃຫ້ສຸຂະພາບເຂັ້ມແຂງ ກໍຂໍໃຫ້ພີ່ນ້ອງຖືກເລກຖືກເບີ ຢູ່ດີມີແຮງ ຢ່າເຈັບຢ່າໄຂ້ ຢາມພີ່ຢາມນ້ອງ ກໍຂໍໃຫ້ປອດໄພເດີພີ່ນ້ອງ. ໃກ້ຊິຮອດສົງການແລ້ວ ໄປພໍ້ກັນວິດີໂອໜ້າ ບາຍ.